ສະບາຍດີ ສະບາຍດີ ແລະ ສະຫວັດດີບັນດາພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນອີກຕື່ມເຊັ່ນເກົ່າເຊັ່ນເຄີຍເນາະ. ກະຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງຂອງພວກເຮົາອີກແລ້ວເນາະ. ຫຼັງຈາກເລີກວຽກເລີກງານກັບມາຫ້ອງເນາະ ກະພັກຜ່ອນໜ້ອຍໜຶ່ງ ແລ້ວກະພໍດີຊ່ວງແລງໆຊີ້ເນາະ ກະພໍດີມີເລື່ອງທີ່ຢາກຈະມາເລົ່າສູ່ບັນດາພໍ່ແມ່ພີ່ນ້ອງຟັງອີກຄືເກົ່າຄືເດີມເນາະ. ກະຄືເປັນເລື່ອງທີ່ກ່ຽວກັບການເຮັດຄລິບຂອງເຮົານີ້ແຫຼະເນາະ. ຄືໃນຊ່ວງກ່ອນໜ້ານີ້ ບ່າວດຳເນາະ ກະຕັ້ງແຕ່ເຂົ້າມາເຮັດງານຢູ່ທາງຝັ່ງໄທ ບ່າວດຳກະມີອັບເດດເນາະ ເລື່ອງເງິນເດືອນຂອງບ່າວດຳນີ້ແຫຼະ ເກືອບທຸກເດືອນເນາະ ທຸກເດືອນ ທຸກເດືອນອອກມາໄດ້ເທົ່າໃດເທົ່າໃດ ກະມາເລົ່າສູ່ບັນດາໃຫ້ພີ່ນ້ອງໃຫ້ໄດ້ຊົມໄດ້ຟັງນຳກັນເນາະ ວ່າແຕ່ລະເດືອນມັນກະຊິໄດ້ບໍ່ຄືກັນຫັ້ນນະ ແລ້ວແຕ່ຊ່ວງ ແລ້ວແຕ່ມື້ເຮັດວຽກ ແລ້ວແຕ່ຫຼາຍໆສິ່ງຫຼາຍໆຢ່າງທີ່ວ່າເຮັດໃນເດືອນນັ້ນເນາະ. ກະບາງເດືອນກະໄດ້ຂ້ອນຂ້າງຫຼາຍ ບາງເດືອນກະໄດ້ຂ້ອນຂ້າງໜ້ອຍເນາະ ກະສະຫຼັບສັບປ່ຽນກັນໄປ. ແລ້ວກະທີນີ້ເນາະ ຫຼັງຈາກທີ່ບ່າວດຳເຮັດຄລິບແນວນັ້ນອອກໄປນະ ທຸກເດືອນ ທຸກເດືອນກະມີເນາະ ຄອມເມັນທີ່ຕາມມາເນາະ ກະຫຼາຍໆຄອມເມັນເລີຍແຫຼະ ຈັກຜູ້ເກົ່າຈັກຜູ້ໃໝ່ເນາະ ທີ່ວ່າເພິ່ນເຂົ້າມາຄອມເມັນນະ ກະປະມານວ່າບ່າວດຳນີ້ມັກໂຊເງິນ ມັກເອົາເງິນເດືອນມາໂຊ ມັກເອົາເງິນເດືອນມາອວດນະ. ເຊິ່ງບ່າວດຳບອກຢູ່ບ່ອນນີ້ເລີຍວ່າ ບ່າວດຳບໍ່ໄດ້ມີເຈດຕະນາຊິອວດ ຫຼືວ່າຊິໂຊເງິນເດືອນເນາະ ບ່າວດຳບໍ່ໄດ້ມີເຈດຕະນາຈັ່ງຊັ້ນເນາະ. ແລ້ວກະມື້ນີ້ກະເລີຍຊິມາເລົ່າສູ່ບັນດາໃຫ້ພີ່ນ້ອງຟັງເນາະ ວ່າເປັນຫຍັງບ່າວດຳຈຶ່ງມັກເຮັດຄລິບແບບນັ້ນລົງໃນຊ່ອງຫັ້ນນະເນາະ. ກະບອກກ່ອນເນາະ ຄລິບນີ້ບ່າວດຳບໍ່ໄດ້ມີເຈດຕະນາຊິຕຳໜິ ຫຼືວ່າສະແດງຄວາມບໍ່ພໍໃຈຕໍ່ກັບບັນດາພໍ່ແມ່ພີ່ນ້ອງທີ່ເຂົ້າມາຄອມເມັນລັກສະນະແບບນັ້ນເນາະ, ພຽງແຕ່ຢາກມາອະທິບາຍໃນສິ່ງທີ່ບ່າວດຳຢາກສື່ອອກໄປ ໃນການທີ່ບ່າວດຳເຮັດຄລິບກ່ຽວກັບເງິນເດືອນຂອງຕົວເອງເນາະ. ເພາະວ່າສິ່ງໜຶ່ງທີ່ບ່າວດຳເຊື່ອເນາະ ຄືທຸກຄົນທີ່ເຂົ້າມາຄອມເມັນໃນຊ່ອງຂອງບ່າວດຳນະ ສ່ວນໜຶ່ງກໍຄືຄອມເມັນດ້ວຍຄວາມເປັນຫ່ວງເປັນໃຍເນາະ ໃນເລື່ອງຄວາມປອດໄພຂອງບ່າວດຳເອງ, ສ່ວນໜຶ່ງກໍອາດຊິຄອມເມັນໃນລັກສະນະທີ່ວ່າສິ່ງທີ່ບ່າວດຳເຮັດນີ້ມັນອາດຊິບໍ່ເໝາະສົມ ຫຼືວ່າຊິແນວໃດກໍວ່າກັນໄປເນາະ. ແຕ່ວ່າສິ່ງໜຶ່ງທີ່ບ່າວດຳເຊື່ອກໍຄືທຸກຄົນທີ່ເຂົ້າມາຄອມເມັນກໍຄືຫວັງດີກັບບ່າວດຳ ແລ້ວກໍຢາກໃຫ້ບ່າວດຳນີ້ເຮັດຄລິບອອກໄປໃນທາງທີ່ວ່າແບບມັນສ້າງສັນຫັ້ນນະເນາະ ແລ້ວກະດີກັບໂຕຂອງບ່າວດຳຫຼາຍທີ່ສຸດຫັ້ນລະເນາະ ກະປະມານນັ້ນ. ແຕ່ວ່າສິ່ງໜຶ່ງທີ່ບ່າວດຳເຮັດເນາະ ກໍຄືຈຸດປະສົງຫຼັກໆທີ່ບ່າວດຳເຂົ້າມາທາງຝັ່ງໄທ ກໍຄືຈັ່ງທີ່ບັນດາພໍ່ແມ່ພີ່ນ້ອງຮູ້ນຳກັນຫັ້ນແຫຼະເນາະ ຄືແບບຫຼັກໆກໍຄືເຂົ້າມາຫາເງິນເນາະ ກະເຮັດວຽກປະຈຳເນາະ ເຮົາໄດ້ເງິນຢູ່ແລ້ວ ແລ້ວກະບັດນີ້ກະບ່າວດຳກໍມາຄິດວ່າເຮົາຊິເຮັດແນວໃດຕື່ມເພື່ອທີ່ວ່າຊິໃຫ້ມັນໄດ້ລາຍໄດ້ເພີ່ມນະ ແລ້ວກະບ່າວດຳກະເຮັດຄລິບຢູ່ແລ້ວເນາະ ແລ້ວກະຄລິບທີ່ເຮັດກ່ຽວກັບເງິນເດືອນເນາະ ມາບອກມາເລົ່າສູ່ບັນດາໃຫ້ພີ່ນ້ອງຟັງວ່າ ເງິນເດືອນແຕ່ລະເດືອນ ແຕ່ລະເດືອນນີ້ເຮົາໄດ້ເທົ່າໃດເທົ່າໃດເນາະ ກະບັນດາໃຫ້ພີ່ນ້ອງກະຫຼາຍໆທ່ານກະຢາກຮູ້ເຊັ່ນດຽວກັນເນາະວ່າ ບ່າວດຳເຂົ້າມາເຮັດງານຢູ່ທາງຝັ່ງໄທນີ້ ໄດ້ແຕ່ລະເດືອນ ແຕ່ລະເດືອນນີ້ໄດ້ເທົ່າໃດເນາະ ກະບັນດາໃຫ້ພີ່ນ້ອງກະສົນໃຈ ບ່າວດຳກະເລີຍນີ້ລະ ທະຍອຍເຮັດຄລິບແບບນີ້ອອກໄປເນາະ ກະມື້ນີ້ກະເລີຍຊິເອົາມາໃຫ້ເບິ່ງເນາະວ່າ ການທີ່ບ່າວດຳເຮັດຄລິບຈັ່ງຊີ້ນະ ບ່າວດຳໄດ້ແມ່ນຫຍັງກັບມາເນາະ ຄືມື້ນີ້ກໍເລີຍຊິມາເປີດໜ້າຕົວນີ້ໃຫ້ເບິ່ງເນາະ. ອັນນີ້ເປັນຄລິບທີ່ວ່າບ່າວດຳເຮັດໄປໃນຊ່ວງກ່ອນໜ້ານີ້ເນາະ ກໍຄືເປັນຄລິບກ່ຽວກັບເງິນເດືອນນັ້ນແຫຼະເນາະ. ຕົວນີ້ເປັນຄລິບລ່າສຸດເນາະ ເມື່ອເດືອນທີ່ແລ້ວເນາະ ບ່າວດຳໃຊ້ຊື່ວ່າຄົນລາວທຳງານໃນໄທປີກວ່າໆ ໄດ້ເງິນເດືອນເທົ່າໃດ ມີໂບນັດໄໝເນາະ ຊື່ທີ່ບ່າວດຳໃຊ້ ແລ້ວກະຮູບກະບ່າວດຳກະຢາກເຮັດໃຫ້ມັນໜ້າສົນໃຈນະ ແບບເຮັດຮູບຈັບເງິນໂຊ ແຕ່ວ່າຄວາມຈິງໃນຄລິບກະຄືບໍ່ມີທີ່ວ່າຈັບເງິນມາໂຊເລີຍເນາະ ພຽງແຕ່ມາບອກມາເລົ່າສູ່ຟັງຄືຈັ່ງໃນຄລິບນີ້ເນາະ. ກະຕອນນີ້ເນາະ ຜ່ານໄປປະມານ 12 ມື້ເນາະ ກະຄ່ອນຂ້າງຊິໄດ້ຮັບຄວາມສົນໃຈຈາກບັນດາພໍ່ແມ່ພີ່ນ້ອງເນາະ ຄ່ອນຂ້າງຈະຫຼາຍ ເມື່ອທຽບກັບຄລິບອື່ນໆທີ່ເຮົາເຮັດ ຢ່າງເຊັ່ນໄປເລາະຕະຫຼາດບໍ ໄປຫັ້ນໄປນີ້ນະ ເພາະວ່າຜ່ານໄປ 12 ວັນເນາະ ຂຶ້ນມາຢູ່ອັນດັບທີໜຶ່ງໃນຊ່ວງນີ້ເນາະ ກໍຄືວິວຢູ່ປະມານ 34,000 ເນາະ 34,000 ວິວ ແລ້ວກະດຽວນີ້ ດຽວຊິພາເຂົ້າໄປເບິ່ງເນາະ ລາຍໄດ້ເນາະ ການມີສ່ວນຮ່ວມ ກະອັນນັ້ນ ແລ້ວກະຜູ້ຊົມເນາະ ຜູ້ຊົມທີ່ເຂົ້າມາເບິ່ງຫຼາຍທີ່ສຸດກໍຄືແນ່ນອນເນາະ ເປັນຜູ້ຊົມທາງຝັ່ງໄທ ກໍຄືບັນດາພໍ່ແມ່ພີ່ນ້ອງທາງຝັ່ງໄທນີ້ລະຫຼາຍທີ່ສຸດເນາະ ແລ້ວກໍຕໍ່ມາກໍຄືເປັນທາງສະຫະລັດອາເມລິກາເນາະ ແລ້ວກໍຕໍ່ມາກໍຄືເປັນພີ່ນ້ອງທາງຝັ່ງລາວຂອງພວກເຮົາເນາະ ຕາມລຳດັບ ພີ່ນ້ອງທາງຝັ່ງໄທນີ້ກໍຄືຫຼາຍທີ່ສຸດເນາະ 92.7 ກວ່າເປີເຊັນ ແລ້ວກະທາງຝັ່ງຂອງສະຫະລັດອາເມລິກາເນາະ ໄປຢູ່ປະມານ 2.1 ເປີເຊັນເນາະ ເພິ່ນກະຄອຍຕິດຕາມໃຫ້ກຳລັງໃຈບ່າວດຳຢູ່ເນາະ ແລ້ວກະທາງຝັ່ງລາວບ້ານເຮົາກະມີຢູ່ເນາະ ປະມານຢູ່ 0.5 ເປີເຊັນເນາະ ທີ່ຕິດຕາມບ່າວດຳ ແລ້ວກະໃນສ່ວນຂອງລາຍໄດ້ເນາະ ລາຍໄດ້ກໍຄືນີ້ເນາະ ຜ່ານໄປປະມານຢູ່ 12 ມື້ເນາະ ບ່າວດຳກໍຄືໄດ້ຢູ່ປະມານ 23.86 ຫຼຽນເນາະ ຕີໄປກົມໆປະມານຢູ່ 24 ຫຼຽນເນາະ ແລ້ວກະບັດນີ້ 24 ຫຼຽນກໍຄືມັນຊິມີຄ່າພາສີ ຄ່າຫັ້ນຄ່ານີ້ຕື່ມເນາະ ກ່ອນທີ່ວ່າຊິເຂົ້າມາຮອດເຮົານະ ກະຕີໄປກົມໆຢູ່ປະມານ 20 ຫຼຽນຊະເນາະ ສຳລັບຄລິບນີ້ ແລ້ວກະບັດນີ້ເນາະ 20 ຫຼຽນຄູນໃຫ້ກັບເງິນບາດ ໄລ່ຢູ່ປະມານ 30 ເນາະ ຕີຢູ່ປະມານ 33 ບາດຕໍ່ 1 ດອນລາເນາະ ກະຄລິບນີ້ບ່າວດຳກະຊິໄດ້ເງິນຢູ່ປະມານ 660 ດອນລາເນາະ ແລ້ວກະກັບມາຄຳຖາມເກົ່າ ເປັນຫຍັງບ່າວດຳຄືເຮັດຄລິບຈັ່ງຊີ້ ກະຄືຈັ່ງຊີ້ແຫຼະເນາະ ຄືບ່າວດຳເຮັດຄລິບຄລິບໜຶ່ງລົງໄປເນາະ ໃຊ້ເວລາອາດຊິບໍ່ຮອດຊົ່ວໂມງໃນການເຮັດຄລິບຄລິບໜຶ່ງ ໃນການມານັ່ງເລົ່າ ນັ່ງໂອ້ ນັ່ງລົມສູ່ບັນດາໃຫ້ພີ່ນ້ອງຟັງເນາະ ແຕ່ວ່າບ່າວດຳສາມາດມີລາຍໄດ້ກັບມາຢູ່ປະມານເນາະ 660 ບາດຕໍ່ໜຶ່ງຄລິບທີ່ບ່າວດຳເຮັດລົງໄປຫັ້ນນະເນາະ ກະບ່າວດຳກະຄິດວ່າມັນຄຸ້ມເນາະ ກັບການເຮັດຈັ່ງຊີ້ນະ ເຖິງອາດຊິມີຫຼາຍໆຄົນອາດຊິບໍ່ຄ່ອຍຖືກໃຈປານໃດເນາະ ບາງທ່ານກະອາດຊິດ້ວຍຄວາມເປັນຫ່ວງເປັນໃຍເຮົາ ແລ້ວກະບາງທ່ານກະອາດຊິດ້ວຍຄວາມເປັນຫ່ວງໃນເລື່ອງຂອງຄວາມບໍ່ເໝາະສົມແມ່ນຫຍັງກະວ່າກັນໄປເນາະ ແຕ່ວ່າໃນມຸມມອງຂອງບ່າວດຳເອງເນາະ ກະຄືແບບ ຖ້າຫາກວ່າສິ່ງທີ່ບ່າວດຳເຮັດໄປນະ ມັນແບບບໍ່ເກີນກວ່າສິ່ງທີ່ເຮົາຄິດໄວ້ ກໍຄືເຮົາກະຊິເຮັດໄປຈັ່ງຊີ້ລະເນາະ ໃນເລື່ອງຂອງຄວາມປອດໄພທີ່ບັນດາໃຫ້ພີ່ນ້ອງຫຼາຍໆທ່ານເປັນຫ່ວງເປັນໃຍເຮົາ ກໍຄືແບບໃນມຸມມອງຂອງບ່າວດຳເນາະ ເງິນເດືອນຂອງບ່າວດຳໄດ້ຢູ່ປະມານສ່ຳນີ້ ຄືໝື່ນຕົ້ນໆເນາະ ຄືແບບໃນມຸມມອງສ່ວນຕົວຂອງບ່າວດຳເນາະ ທຽບກັບຄົນທົ່ວໆໄປນີ້ ເງິນເດືອນຂອງບ່າວດຳຢູ່ໃນເກນທີ່ວ່າຄ່ອນຂ້າງຕ່ຳເລີຍແຫຼະ ເມື່ອທຽບກັບຄົນໄທເນາະ ເມື່ອທຽບກັບພີ່ນ້ອງທາງຝັ່ງໄທ ຄືບ່າວດຳນີ້ ເງິນເດືອນນີ້ຕ່ຳ ຢູ່ໃນເກນທີ່ຕ່ຳຫຼາຍເນາະ ເມື່ອທຽບກັບບັນດາພໍ່ແມ່ພີ່ນ້ອງທາງຝັ່ງໄທ ທີ່ວ່າມີເງິນເດືອນສູງໆກວ່ານີ້ 30,000 40,000 ເຊິ່ງໃນເລື່ອງຂອງຄວາມປອດໄພນີ້ ບ່າວດຳວ່າບ່າວດຳບໍ່ຕົກເປັນເປົ້າແນ່ນອນເນາະ ໃນສ່ວນນີ້ຄືບ່າວດຳຕັດອອກໄປເລີຍເນາະ ແລ້ວກະບັດທີນີ້ ໃນເລື່ອງຂອງທີ່ບັນດາພໍ່ແມ່ພີ່ນ້ອງເປັນຫ່ວງຕື່ມເນາະ ໃນເລື່ອງອາດຊິບໍ່ເໝາະສົມ ຫຼືວ່າອາດຊິແນວໃດກະວ່າກັນໄປເນາະ ຄືໃນສ່ວນຂອງບ່າວດຳ ຄືເບິ່ງອີກມຸມໜຶ່ງ ຖ້າຫາກວ່າເລື່ອງທີ່ບ່າວດຳເຮັດໄປນີ້ ມັນບໍ່ຜິດກົດໝາຍ ແລ້ວກະບໍ່ໄປກະທົບກັບຜູ້ໃດ ບໍ່ເຮັດໃຫ້ຜູ້ໃດເດືອດຮ້ອນເນາະ ກັບສິ່ງທີ່ບ່າວດຳເຮັດນີ້ ບ່າວດຳກະ ຄິດວ່າມັນເປັນສິ່ງໜຶ່ງທີ່ວ່າມັນເໝາະສົມເນາະ ໃນມຸມມອງຄວາມຄິດຂອງບ່າວດຳທີ່ວ່າຊິເຮັດອອກໄປ ທີ່ຊິນຳສະເໜີອອກໄປເນາະ. ກະແນ່ນອນ ມີຫຼາຍໆຄົນເນາະ ທີ່ວ່າເຂົ້າມາຕິດຕາມ ມາໃຫ້ກຳລັງໃຈເນາະ ບ່າວດຳກໍຕ້ອງຂໍຂອບອົກຂອບໃຈ ກໍອາດຊິຖືກໃຈບັນດາພໍ່ແມ່ພີ່ນ້ອງບາງສ່ວນເນາະ ແລ້ວກໍອາດຊິບໍ່ຖືກໃຈນຳບັນດາພໍ່ແມ່ພີ່ນ້ອງບາງສ່ວນ ທີ່ອາດຊິເປັນສ່ວນໜ້ອຍໆນະ ແຕ່ວ່າທຸກຄົນກໍຄືແບບຄົນທີ່ວ່າຄອຍຕິດຕາມ ແລ້ວກໍຄອຍຊັບພອດບ່າວດຳທັງໝົດເນາະ. ບ່າວດຳກໍບໍ່ຢາກໃຫ້ເກີດຄວາມຂັດຂ້ອງໝອງໃຈກັບຜູ້ໃດຝ່າຍໜຶ່ງນະ ມື້ນີ້ກໍເລີຍຢາກອອກມາເວົ້າໃນສ່ວນທີ່ບ່າວດຳຢາກສື່ເນາະ ຄືຄວາມຈິງກໍປະມານນັ້ນລະ. ບ່າວດຳບໍ່ໄດ້ມີເຈດຕະນາທີ່ວ່າຊິອວດ ຫຼືວ່າຊິເຮັດໃຫ້ບັນດາພໍ່ແມ່ພີ່ນ້ອງບໍ່ສະບາຍໃຈເນາະ ແຕ່ວ່າທຸກສິ່ງທຸກຢ່າງທີ່ບ່າວດຳເຮັດລົງໄປ ກໍຄືບ່າວດຳກະໄຕ່ຕອງ ແລ້ວກະຄິດວິເຄາະພໍສົມຄວນແລ້ວ ຈຶ່ງນຳສະເໜີອອກໄປນະ ກະປະມານນັ້ນນະ. ກະຄລິບນີ້ຖ້າຫາກວ່າມັນບໍ່ເໝາະສົມ ຫຼືວ່າບໍ່ຖືກໃຈບັນດາພໍ່ແມ່ພີ່ນ້ອງທ່ານໃດເນາະ ບ່າວດຳກໍຕ້ອງກາບຂໍໂທດຂໍອະໄພນຳຫຼາຍໆເນາະ. ແຕ່ວ່າສິ່ງໜຶ່ງທີ່ບ່າວດຳເຊື່ອ ຄືຈັ່ງທຸກໆຄລິບທີ່ບ່າວດຳໄດ້ນຳສະເໜີໄປໃນກ່ອນໜ້ານີ້ ກໍຄືມີບັນດາພໍ່ແມ່ພີ່ນ້ອງ FC ອີກຫຼາຍໆທ່ານເນາະ ທີ່ວ່າເຫັນດີ ແລ້ວກໍສະໜັບສະໜູນຄລິບທີ່ບ່າວດຳເຮັດລົງໄປທຸກຄລິບເນາະ ເຖິງວ່າຊິມີຄຸນນະພາບກໍຕາມ ບໍ່ມີຄຸນນະພາບກໍຕາມ ແຕ່ກໍຍັງມີບັນດາພໍ່ແມ່ພີ່ນ້ອງເນາະ ຫຼາຍໆທ່ານ ໂດຍສະເພາະກໍຄືທາງບັນດາພໍ່ແມ່ພີ່ນ້ອງທາງຝັ່ງໄທ ທີ່ວ່າຄອຍສະໜັບສະໜູນ ຄອຍຊັບພອດບ່າວດຳເນາະ ມາໂດຍຕະຫຼອດ ນັບຕັ້ງແຕ່ມື້ແລກທີ່ບ່າວດຳກ້າວເຂົ້າມາເຮັດງານຢູ່ທາງຝັ່ງໄທເນາະ ກະຈົນມາຮອດມື້ນີ້ ກະຍັງຄອຍສະໜັບສະໜູນ ຄອຍຊັບພອດຢູ່ ເຖິງແມ່ນວ່າຄລິບບ່າວດຳທີ່ເຮັດລົງໄປນັ້ນ ມັນຊິບໍ່ມີແມ່ນຫຍັງເລີຍ ແຕ່ວ່າເພິ່ນກະຍັງຊ່ອຍຕິດຕາມ ຊ່ອຍເບິ່ງເນາະ. ອັນນີ້ບ່າວດຳກະດີໃຈ ແລະກະຊາບຊຶ້ງແຮງເນາະ ກະຂອບອົກຂອບໃຈ ຂອບບຸນຂອບຄຸນເນາະ ນຳທາງບັນດາພໍ່ແມ່ພີ່ນ້ອງຝັ່ງໄທໝົດທຸກຜູ້ທຸກຄົນເນາະ ທັງຝັ່ງສະຫະລັດອາເມລິກາ ແລະກະທັງຝັ່ງບ້ານເຮົາເນາະ ໝົດທຸກຜູ້ທຸກຄົນທີ່ວ່າຄອຍສະໜັບສະໜູນ ແລ້ວກໍຄອຍຊັບພອດມາໂດຍຕະຫຼອດເນາະ. ກະຂໍໃຫ້ຮັກໃຫ້ແພງບ່າວດຳກັບສາວນີຈັ່ງຊີ້ເນາະ ໄປຕະຫຼອດເດີພີ່ນ້ອງເດີ. ແນວໃດກະມີສິ່ງໃດທີ່ຜິດພາດ ຫຼືວ່າບໍ່ເໝາະສົມແນວໃດ ບ່າວດຳກໍຕ້ອງກາບຂໍໂທດຂໍອະໄພຕື່ມເທື່ອໜຶ່ງເນາະ. ສຳລັບ EP ນີ້ກະປະມານນີ້ເນາະ ໄວ້ພົບກັນໃໝ່ໃນ EP ຕໍ່ໄປ. ສະບາຍດີ.